ມື້ນີ້ເຮົາຈະມາເປີດໂປເກມອນເນາະ ຄົບຮອບ 30 ປີ First Partner ເນາະ. ໂຕນີ້ຈະລາຄາປະມານ 2 ລ້ານປາຍຕໍ່ໜຶ່ງກ່ອງ. ໂຕນີ້ເຮົາເປີດມາທັງໝົດເຈັດກ່ອງແລ້ວເນາະ, ຖ້າລວມກ່ອງນີ້ເປັນກ່ອງທີເຈັດແລ້ວ. ເຮົາຈະມາລຸ້ນເຈນ 1 ເຈນ 4 ແລ້ວກະເຈນ 7. ປັດຈຸບັນເປີດມາຫົກກ່ອງແລ້ວ, ອອກເຈນ 4 ໄປສີ່ຊຸດ ແລ້ວກະອອກເຈນ 7 ໄປສອງຊຸດ. ເວົ້າງ່າຍໆກະເກືອເນາະ, ຂາດທຶນໄປ 10 ປາຍລ້ານແລ້ວ. ຖ້າວ່າກ່ອງນີ້ບໍ່ໄດ້ເຈນ 1 ເຮົາຈະບໍ່ເປີດແລ້ວ, ເພາະວ່າ 15 ລ້ານ 16 ລ້ານນີ້ນະ ເຮົາຈັບເງິນໄປຊື້ເຈນ 1 ເຈນ 4 ເຈນ 7 ເຮົາໄດ້ຄົບເບິດເລີຍ. ແຕ່ວ່າອັນນີ້ເປີດຍ້ອນຄວາມມັກ ແລ້ວກະຢາກລອງຊື່ໆ ເພາະວ່າບໍ່ຄ່ອຍໄດ້ເປີດໂປເກມອນປານໃດ. ຖ້າກ່ອງນີ້ເປີດໄດ້ກະຖືວ່າເຮົາເຮັດສຳເລັດຕາມທີ່ເຮົາຕ້ອງການ, ເຮັດບໍ່ໄດ້ກະຈົບເນາະ, ໄປຊື້ເອົາ. ກ່ອງນີ້ບໍ່ອອກອີກນະ, ຍອມເລີຍເຈັດກ່ອງ. ເພາະວ່າຫຼາຍຄົນວ່າເຈນ 1 ນີ້ຈະມີຫ້າກ່ອງ ຈະມີໜຶ່ງອັນ, ໃນໜຶ່ງກ່ອງມັນຈະມີສາມຊອງແບບນີ້. ອັນນີ້ຊອງແລກທີ່ເປັນຊອງແຖມເນາະ, ມັນຈະມີຊອງແຖມສອງຊອງໃນໜຶ່ງອັນ. ເອົາໄປນີ້ ນີ້ ມາເລີ່ມກັນເລີຍ. ເບິ່ງກ່ອງ ຢູ່ກ່ອງເລີຍເນາະ, ກ່ອງຫຼັກ. ປຶບ ຈະເປັນເວີຊັນພາສາອັງກິດເດີ, ໂຕນີ້ຈະເປັນເວີຊັນພາສາອັງກິດ. ປຶບ ໂອ້ ດວງເຮົາ ເຫັນບໍ່ ດວງໂຄດເກືອ. ຂະໜາດວ່າຊອງແຖມຍັງໄດ້ໂຕກາກໆເນາະ. ຊອງທີສອງ ຊອງແຖມຄືເກົ່າເນາະ, ແລ້ວເຮົາຈຶ່ງໄປເບິ່ງຊອງຫຼັກມັນ. ມັນບໍ່ໄດ້ກາຣັນຕີເຣດຄືວັນພີສ ແລ້ວກະດຣາກອນບອນ. ເລີ່ມກັນເລີຍ. ຂໍໂຕດີໆກໍບໍ່ໄດ້ເນາະ. ປຶບ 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 ເກືອເບິດເລີຍ. ສາທຸ ຂໍຢ່າໃຫ້ແມ່ນເຈນ 7 ບໍ່ຊັ້ນຕາຍເລີຍ. ເພາະວ່າມັນຈະກາຍເປັນເຈນ 4 ສີ່ຊຸດ ແລ້ວກະເຈນ 7 ສາມຊຸດເລີຍ ຖ້າວ່າໂຕນີ້ເປັນເຈນ 7 ໄດ໋. ຈະແບບດວງແບບໂຄດເຫ້ຍເລີຍ. ໂອ້ ຕາຍເລີຍພະເຈົ້າ. ປຶບ ເອົ້າ ເຈນ 1 ແລ້ວໂຕນີ້. ມາຕໍ່ກັນພວກເຈົ້າ ເຫັນບໍ່? ອັນນີ້ຈະເປັນເຈນ 4 ເດີນີ້, ອັນນີ້ຈະເປັນເຈນ 4. ກວ່າເຮົາຈະໄດ້ເຈນ 1 ເຮົາບໍ່ດີໃຈຍ້ອນຫຍັງ? ຍ້ອນວ່າເຮົານຳມັນມາຫຼາຍແລ້ວເດ້. ປະມານນີ້ເດີ ຜົນງານເຈນ 1 ເຈນ 1 ເດີນີ້, ສ່ວນຊິໄດ້ໂຄດຍາກ ໂຄດລຳບາກ.